ຕຳຫຼວດເສດຖະກິດມັງກຸມແກ້ງເປີດເວັບຫຼິ້ນການພະນັນອອນລາຍ ພ້ອມທັງຄວບຄຸມຕົວຜູ້ຖືກຫາສັນຊາດໄທໄດ້ທັງໝົດແມ່ນ 307 ຄົນ ແລະ ມອບໃຫ້ທາງການຂອງໄທໄປດຳເນີນຄະດີທີ່ປະເທດໄທ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບແກ້ງຄໍເຊັນເຕີແກ້ງໃຫຍ່ທີ່ວ່າເປັນຊາວໄທເນາະ, ເຊິ່ງວ່າແຕກຕ່າງຈາກຊ່ວງທີ່ຜ່ານມາຈະເປັນຊາວຈີນ ແລະ ກະຊາວຫວຽດນາມ, ແຕ່ວ່າຄັ້ງນີ້ກໍຖືວ່າເປັນຊາວໄທແກ້ງໃຫຍ່. ກໍຄືກົມຕຳຫຼວດເສດຖະກິດມັງກຸມແກ້ງເປີດເວັບຫຼິ້ນການພະນັນອອນລາຍ ພ້ອມທັງຄວບຄຸມຕົວຜູ້ຖືກຫາສັນຊາດໄທທັງໝົດແມ່ນ 307 ຄົນ ແລະ ກໍມອບໃຫ້ທາງການໄທເພື່ອໄປດຳເນີນຄະດີທີ່ປະເທດໄທ. ອີງຕາມການລາຍງານຂ່າວຂອງແຟນເພຈໂທລະພາບປ້ອງກັນຄວາມສະຫງົບ, ໂດຍປະຕິບັດຕາມທິດຊີ້ນຳຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ນຳພາຊີ້ນຳຢ່າງເຂັ້ມງວດ ແລະ ກະເດັດຂາດໃນການສຸມໃສ່ສະກັດກັ້ນ ແລະ ຕ້ານການແກ້ໄຂບັນຫາອາຊະຍາກຳທາງໂທລະຄົມ ຫຼືວ່າອາຊະຍາກຳທາງລະບົບຄອມພິວເຕີ, ກໍຄືການປາບປາມພວກຂະບວນການກຸ່ມແກ້ງຄໍເຊັນເຕີ, ສະແກມເມີ ແລະ ກະຂະບວນການຫຼິ້ນການພະນັນອອນລາຍ ເພື່ອນຳເອົາຜູ້ກະທຳຜິດມາດຳເນີນຄະດີຕາມຂັ້ນຕອນຂອງກົດໝາຍແຫ່ງ ສປປ ລາວ. ດັ່ງນັ້ນ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບໄດ້ຊີ້ນຳກົມວິຊາສະເພາະສຸມໃສ່ແກ້ໄຂບັນຫາດັ່ງກ່າວຢ່າງຕັ້ງໜ້າ ມາໃນວັນທີ 12 ຫາວັນທີ ຂໍອະໄພ, ມາໃນວັນທີ 11 ຫາວັນທີ 12 ພຶດສະພາ 2026 ແມ່ນສາມາດທັບມ້າງຂະບວນການເປີດຫຼິ້ນການພະນັນອອນລາຍໄດ້ຈຳນວນສອງກຸ່ມໃຫຍ່, ກໍຄືໃນວັນທີ 11 ພຶດສະພາ ປີ 2026 ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ປະສານສົມທົບກັບອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ລົງກວດກາອາຄານແຫ່ງໜຶ່ງພາຍໃນນະຄອນຫຼວງວຽງຈັນ ທີ່ເປັນເປົ້າໝາຍພົບກຸ່ມແກ້ງຄໍເຊັນເຕີໃຫ້ບໍລິການຕອບແຊັດເວັບພະນັນອອນລາຍ ແລະ ສາມາດກັກຕົວຄົນໄທໄດ້ຈຳນວນ 251 ຄົນ, ໃນນັ້ນມີຜູ້ຍິງ 142 ຄົນ. ພົບເຫັນອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ ມີຄອມພິວເຕີໂນ້ດບຸກຈຳນວນ 155 ເຄື່ອງ, ຈໍຄອມພິວເຕີຕັ້ງໂຕະຈຳນວນ 23 ຈໍ, ເຂດຄວາມຈຳຈຳນວນເກົ້າເຄື່ອງ, ໂທລະສັບມືຖືຈຳນວນ 419 ໜ່ວຍ. ມາໃນວັນທີ 12 ພຶດສະພາ 2026 ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ຍັງໄດ້ປະສານສົມທົບກັບອຳນາດການປົກຄອງຂອງບ້ານ ແລະ ກະພາກສ່ວນທີ່ກ່ຽວຂ້ອງ ເຂົ້າກວດຄົ້ນບ່ອນພັກເຊົາແຫ່ງໜຶ່ງພາຍໃນນະຄອນຫຼວງວຽງຈັນ, ພົບເຫັນຄົນໄທຈຳນວນ 56 ຄົນ, ໃນນັ້ນມີເພດຍິງ 28 ຄົນ ແລະ ກະພົບເຫັນອຸປະກອນທີ່ວ່ານຳໃຊ້ເຂົ້າໃນການເຄື່ອນໄຫວການກະທຳຜິດ ໃນເລື່ອງຂອງການຕອບແຊັດທາງພະນັນອອນລາຍ, ມີຈໍຄອມພິວເຕີຈຳນວນ 256 ຈໍ, ໂທລະສັບມືຖືແມ່ນ 56 ໜ່ວຍ. ເຊິ່ງການເຂົ້າທັບມ້າງທັງສອງຂະບວນການນີ້, ເຈົ້າໜ້າທີ່ກົມຕຳຫຼວດເສດຖະກິດສາມາດຈັບຕົວກຸ່ມແກ້ງພວກຮ່ວມຂະບວນການເປີດການພະນັນອອນລາຍ ເຊິ່ງເປັນຄົນສັນຊາດໄທໄດ້ທັງໝົດແມ່ນຈຳນວນ 307 ຄົນ, ໃນນັ້ນມີເພດຍິງ 170 ຄົນ, ພ້ອມດ້ວຍເຄື່ອງຂອງກາງທັງໝົດ ມີຄອມພິວເຕີໂນ້ດບຸກ 155 ເຄື່ອງ, ຈໍຄອມພິວເຕີຕັ້ງໂຕະ 279 ຈໍ, ເຂດຄວາມຈຳເກົ້າເຄື່ອງ, ໂທລະສັບມືຖືແມ່ນ 475 ໜ່ວຍ. ເຊິ່ງການກະທຳຂອງພວກກ່ຽວແມ່ນຜິດຕໍ່ລະບຽບກົດໝາຍຂອງ ສປປ ລາວ ເປັນຕົ້ນແມ່ນຜິດຕໍ່ປະມວນກົດໝາຍອາຍາມາດຕາ 141 ໃນສະຖານການຫຼິ້ນການພະນັນທີ່ຕ້ອງຫ້າມ. ເພື່ອປະຕິບັດຕາມລະບຽບກົດໝາຍ ແລະ ກະກົນໄກການຮ່ວມມືວຽກງານຕຳຫຼວດລະຫວ່າງສອງປະເທດ, ມາໃນວັນທີ 21 ພຶດສະພາ 2026 ກົມຕຳຫຼວດເສດຖະກິດ ໂດຍການປະສານສົມທົບກັບກົມພົວພັນຕ່າງປະເທດ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໃນການມອບຮັບຕົວຜູ້ຕ້ອງຫາສັນຊາດໄທ ຈຳນວນ 307 ຄົນ, ຍິງ 170 ຄົນ ໃຫ້ກັບທາງການໄທ ກັບໄປດຳເນີນຕາມລະບຽບກົດໝາຍຂອງປະເທດໄທ. ພິທີມອບຮັບໄດ້ຈັດຂຶ້ນຢູ່ທີ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ. ໃນໂອກາດນີ້ທັງສອງຝ່າຍກໍໄດ້ມີການເຊັນບົດບັນທຶກເລື່ອງຂອງການມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວ. ເຊັນມອບຝ່າຍລາວແມ່ນທ່ານພັນເອກ ທອງວຽງ ໄຊຍາຈັນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ກະເຊັນຮັບຝ່າຍໄທແມ່ນທ່ານພັນເອກ ປະລິນຍາເອກ ກິດສະດາກອນ ກິ່ນເກສອນ ຮອງຜູ້ບັງຄັບການກວດຄົນເຂົ້າອອກເມືອງ 4 ຂອງປະເທດໄທ, ເຊິ່ງມີຄະນະຮັບຜິດຊອບສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ຕໍ່ກັບເຫດການດັ່ງກ່າວ, ຈຶ່ງໄດ້ຂໍຝາກເຕືອນມາຍັງທຸກຄົນໃນສັງຄົມ ຈົ່ງມີສະຕິຕໍ່ກັບເລ່ຫຼ່ຽມກົນອຸບາຍຂອງພວກກຸ່ມຄົນບໍ່ດີ ແລະ ຫ້າມຫຼິ້ນການພະນັນອອນລາຍທຸກປະເພດ. ເວັບການພະນັນທາງອອນລາຍແມ່ນການຫຼິ້ນເກມ, ການເດີມພັນຕ່າງໆ ຜ່ານລະບົບຄອມພິວເຕີ, ເຊັ່ນ ຫວຍ, ຄາສິໂນ, ບາຄາລາ, ສະລັອດ, ການພະນັນເຕະບານ ແລະ ການພະນັນອື່ນໆ. ເຖິງວ່າມັນຈະເຂົ້າເຖິງໄດ້ງ່າຍ ແລະ ເບິ່ງຄືວ່າເປັນທາງລັດໃນການຫາເງິນ, ແຕ່ມັນມີຄວາມສ່ຽງສູງ ແລະ ກະມີຜົນກະທົບທີ່ຮ້າຍແຮງ. ໃນຫຼາຍປະເທດ ລວມທັງ ສປປ ລາວ, ການເປີດ ແລະ ການຫຼິ້ນການພະນັນທາງອອນລາຍແມ່ນຜິດກົດໝາຍ. ເວັບການພະນັນສ່ວນຫຼາຍມີການຕັ້ງຄ່າລະບົບເພື່ອໃຫ້ເຈົ້າຂອງເວັບໄດ້ປຽບສະເໝີ. ໃນໄລຍະທຳອິດອາດຈະຫຼິ້ນໄດ້ເງິນງ່າຍເພື່ອດຶງດູດໃຈ, ແຕ່ວ່າສຸດທ້າຍກໍຈະເສຍຄືນທັງໝົດ. ຫຼາຍເວັບພະນັນຈະມີຂໍ້ອ້າງໃນການບໍ່ໃຫ້ຖອນເງິນ, ປິດບັນຊີໜີ ຫຼືວ່າບລັອກຢູເຊີໄປເລີຍ. ການສະໝັກເວັບເຫຼົ່ານີ້ຕ້ອງໄດ້ປ້ອນຂໍ້ມູນທະນາຄານ ແລະ ກໍຂໍ້ມູນສ່ວນຕົວ, ເຊິ່ງອາດຖືກມິດສາຊີບນຳໄປໃຊ້ຕໍ່ໃນທາງທີ່ຜິດ ຫຼືວ່າແຮັກບັນຊີຝາກໄດ້, ເຊິ່ງຈະສົ່ງຜົນກະທົບຕໍ່ຊີວິດ ແລະ ຈິດໃຈ, ຕິດການພະນັນ, ເປັນໜີ້ເປັນສິນ, ເສຍຊັບສິນ, ສ້າງຄວາມ ເດືອດຮ້ອນໃຫ້ກັບຄອບຄົວ ແລະ ກໍຄົນອ້ອມຂ້າງເກີດຄວາມຄຽດຊຶມເສົ້າ, ເຊິ່ງສົ່ງຜົນກະທົບຕໍ່ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ກໍຄວາມປອດໄພໃນສັງຄົມ. ເຊິ່ງການເຄື່ອນໄຫວກະທຳດັ່ງກ່າວ, ເຈົ້າຂອງເຄຫະສະຖານ, ຜູ້ທີ່ວ່າຫຼິ້ນການພະນັນ, ເຈົ້າຂອງເວັບ ຫຼືວ່າເຈົ້າຂອງກິດຈະການ, ບໍ່ວ່າຈະຄົນລາວ, ຄົນຕ່າງດ້າວ ຫຼືວ່າຄົນຕ່າງປະເທດທີ່ວ່າມີການເຄື່ອນໄຫວຢູ່ ສປປ ລາວ ກໍມີຄວາມຮັບຜິດຊອບຕໍ່ກັບປະມວນກົດໝາຍອາຍາ ແລະ ກໍຝາກເຖິງພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ລວມທັງພະນັກງານທຸກຄົນ, ຫາກພົບເຫັນບຸກຄົນ ຫຼືວ່າກຸ່ມຄົນທີ່ໜ້າສົງໄສ, ແມ່ນໃຫ້ແຈ້ງຕໍ່ເຈົ້າໜ້າທີ່ຢ່າງຮີບດ່ວນ ເພື່ອປະກອບສ່ວນສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມໃຫ້ນັບມື້ຫຼຸດໜ້ອຍຖອຍລົງເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນໃນຊ່ວງນີ້ ກໍຄືແຕ່ກ່ອນເຮົາກໍຈະຢ້ານແຕ່ສະແກມເມີທີ່ເປັນຄົນຈີນ, ແຕ່ວ່າຕອນນີ້ສະແກມເມີຂອງໄທ ແລະ ກະສະແກມເມີຂອງຫວຽດນາມຄ່ອນຂ້າງທີ່ຈະມາແຮງເນາະ, ກໍຄືຫຼັກໆນີ້ຈັບໄດ້ຈະເປັນຄົນໄທກັບຄົນຫວຽດນາມຫຼາຍກວ່າ. ສ່ວນຫຼາຍກຸ່ມແກ້ງພວກນີ້ກໍເຄີຍເປັນລູກສະໝຸນຮັບໃຊ້ສະແກມເມີຊາວຈີນມາກ່ອນ, ໂດຍສະເພາະໃນພື້ນທີ່ສາມຫຼ່ຽມທອງຄຳ. ພວກເຂົາໄດ້ວີຊາ ແລະ ກະອອກມາທຳມາຫາກິນເປັນຂອງຕົນເອງ, ຕັ້ງແກ້ງເປັນຂອງຕົນເອງ. ສ່ວນໃຫຍ່ກໍຄືເປັນສະໝຸນຂອງນັ້ນແຫຼະເນາະ, ສະແກມເມີຈີນມາກ່ອນ. ພໍຮູ້ທິດຮູ້ທາງ, ຮູ້ວິທີການຫາເງິນ, ກໍອອກມາຕັ້ງເປັນກຸ່ມແກ້ງຂອງຕົນເອງ ແລະ ກະບໍລິຫານກັນແບບອິດສະຫຼະເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືທາງການຂອງ ສປປ ລາວ ແລະ ກະ ສສ ຫວຽດນາມ ໄດ້ຈັດພິທີເລື່ອງຂອງການມອບຮັບອັດຖິຂອງທະຫານຫວຽດນາມທີ່ວ່າໄດ້ເສຍຊີວິດ ແລະ ກະເສຍສະຫຼະເລືອດເນື້ອໃນແຜ່ນດິນຂອງ ສປປ ລາວ ເພື່ອນຳເອົາກັບຄືນບ້ານເກີດເມືອງນອນຂອງເຂົາເຈົ້າທີ່ປະເທດຫວຽດນາມ. ຕາມການລາຍງານຂ່າວຂອງແຟນເພຈ VOV Live ໃຫ້ຮູ້ວ່າ ໃນຕອນເຊົ້າຂອງວັນທີ 20 ພຶດສະພາ 2026 ຢູ່ທີ່ດ່ານສາກົນລາວບາວ ແດນສະຫວັນ ແຂວງກວາງຈີ ຂອງ ສສ ຫວຽດນາມ ແລະ ໄດ້ປະສານສົມທົບກັບສອງແຂວງ ກໍຄືແຂວງສະຫວັນນະເຂດ ແລະ ແຂວງຄຳມ່ວນຂອງ ສປປ ລາວ ໄດ້ຈັດພິທີມອບຮັບ ແລະ ຕ້ອນຮັບອັດຖິທະຫານອາສາສະໝັກ ແລະ ກະຊ່ຽວຊານ ສສ ຫວຽດນາມ ທີ່ໄດ້ເສຍຊີວິດຢູ່ທີ່ປະເທດລາວຈຳນວນ 28 ສະຫາຍ. ອັດຖິທະຫານສະຫຼະຊີວິດເພື່ອຊາດທັງ 28 ສະຫາຍນີ້ແມ່ນຍ້ອນກອງຂຸດຄົ້ນອັດຖິ 584 ແລະ ກະກອງຂຸດຄົ້ນອັດຖິ 589 ຂອງກອງບັນຊາການທະຫານແຂວງກວາງຈີເປັນຜູ້ຄົ້ນຫາ ແລະ ກະຂຸດຄົ້ນຂຶ້ນມາຢູ່ເທິງແຜ່ນດິນຂອງປະເທດລາວ ເພື່ອນມິດໃນຊ່ວງລະດູແລ້ງຂອງປີ 2025 ແລະ ກະ 2026. ກ່າວຄຳເຫັນໃນພິທີ, ການນຳຄະນະປະຕິບັດງານພິເສດຂອງບັນດາແຂວງໄດ້ຢືນຢັນວ່າ ວຽກງານການຂຸດຄົ້ນ ແລະ ກະເກັບກູ້ ແລະ ກະນຳອັດຖິທະຫານເສຍຊີວິດເພື່ອຊາດກັບຄືນສູ່ມາຕຸພູມ ແມ່ນໜ້າທີ່ການເມືອງ ແລະ ກະເປັນການເຄື່ອນໄຫວທີ່ມີມະນຸດສະທຳຢ່າງເລິກເຊິ່ງ, ສະແດງໃຫ້ເຫັນເຖິງຄວາມຮູ້ບຸນຄຸນຕໍ່ກັບບັນດາວີລະຊົນ ທະຫານເສຍສະຫຼະຊີວິດເພື່ອຊາດ ທີ່ໄດ້ເສຍສະຫຼະຊີວິດເພື່ອເອກະລາດຂອງຊາດ ແລະ ກະເພື່ອຄວາມສາມັກຄີສາກົນອັນສູງສົ່ງ. ທັນທີຫຼັງຈາກທີ່ສິ້ນສຸດພິທີ, ຂະບວນລົດຂົນສົ່ງອັດຖິທະຫານເສຍສະຫຼະເພື່ອຊາດ ແມ່ນໄດ້ເຄື່ອນຂະບວນໄປຍັງສຸສານທະຫານເສຍຊີວິດເພື່ອຊາດແຫ່ງຊາດ ເສັ້ນທາງເລກທີ 9 ເພື່ອຈັດພິທີໄວ້ອາໄລ ແລະ ກະຝັງສົບຢ່າງສົມກຽດ. ພ້ອມດຽວກັນກັບວຽກງານການນຳອັດຖິທະຫານເສຍຊີວິດເພື່ອຊາດກັບຄືນສູ່ມາຕຸພູມ, ກອງກຳລັງທີ່ມີສ່ວນກ່ຽວຂ້ອງໄດ້ເລັ່ງດຳເນີນການເກັບຕົວຢ່າງຊີວະພາບຈາກອັດຖິທີ່ຍັງບໍ່ທັນໄດ້ສາມາດລະບຸຕົວຕົນໄດ້ ເພື່ອຮັບໃຊ້ເຂົ້າໃນການກວດກາອັດຕະລັກທາງພັນທຸກຳ ຫຼືວ່າ DNA ຕໍ່ໄປເນາະ. ອັນນີ້ຄືເນື້ອໃນຂອງຂ່າວທີ່ເຮົາເກັບມາເລົ່າໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.